ະບາຍດີທຸກຄົນ. ສຳລັບຄລິບນີ້ຕຸ້ຍຈະມາເຮັດ challenge ເນາະ ໂດຍການເທຣດຕາມ trader signal ຫຼືວ່າສັນຍານຊື້ຂາຍນີ້ນະ 10 ນາທີ. ເບິ່ງກັນວ່າເຮົາຈະສາມາດທຳກຳໄລຈາກມັນໄດ້ບໍ່. ເຊິ່ງຈະເທຣດ 10 ນາທີ ແລະ 10 ນາທີນີ້ນະ ຈະອອກອໍເດີໃນຈຸດທີ່ມັນບອກຊັດເຈນເທົ່ານັ້ນເນາະ ໃນການອອກອໍເດີ. ຖ້າວ່າຕົວໃດທີ່ມັນບໍ່ຊັດເຈນກໍຈະບໍ່ອອກ. ດຽວເບິ່ງນຳກັນວ່າ 10 ນາທີ ເຮົາສາມາດຈະທຳກຳໄລຈາກການເທຣດໂດຍຕາມ trader signal ເນີ້ຍ 100% ເລີຍໄດ້ບໍ່? ດຽວເບິ່ງນຳກັນ. ຕຸ້ຍຢູ່ໃນກຣາຟຂອງ BTC ເນາະ ນະຕອນນີ້ ຕຸ້ຍຢູ່ໃນກຣາຟຂອງ BTC ເຊິ່ງອໍເດີຕໍ່ໄປກໍຄືເປັນອໍເດີທີ່ເຮົາສາມາດຈະອອກອໍເດີໄດ້ ກໍຄືໃນອໍເດີນີ້. ດຽວເຮົາມາເບິ່ງນຳກັນໃນ BTC ເນາະ ໃນກຣາຟຂອງ BTC ຕອນນີ້ຄືມັນບອກໃຫ້ເຮົາເຊລ. ດຽວມາເບິ່ງກັນ ຈະເທຣດຕາມມັນກໍຄື 10 ນາທີ. ຕອນນີ້ເວລາທີ່ 12 ໂມງ 4 ນາທີ. ມາ ໂອເຄເນາະ ຕອນນີ້ BTC ມັນຍັງບອກໃຫ້ເຮົາເຊລຢູ່ ສະນັ້ນອໍເດີເນີ້ຍ ເຮົາຕາມເຊລລົງມາ ຕາມເຊລລົງມາເປັນໄມ້ແລກເນາະ. ໂດຍຕົ້ນທຶນທີ່ຕຸ້ຍເທຣດກໍຄືຢູ່ທີ່ 2,200 ປາຍ 2,287 USDT ເນາະ ໃນການເທຣດໃນຄັ້ງເນີ້ຍ. ໂດຍຈະຕາມກໍຄືສັນຍານຢ່າງດຽວເລີຍ ຕາມສັນຍານຢ່າງດຽວ 100% ເລີຍເນາະ ຈະບໍ່ໄດ້ສວນມັນ. ດຽວເບິ່ງກັນວ່າ 10 ນາທີທີ່ເຮົາເທຣດໄປຈະມີກຳໄລບໍ່ເນາະ. ຕຸ້ຍບອກກ່ອນເລີຍວ່າໃນຄລິບນີ້ເນາະ ອາດຈະເປັນກໍລະນີສຶກສາໃຫ້ຫຼາຍໆຄົນທີ່ວ່າ ໂອເຄ ຍັງຄ້າງຄາໃຈເນາະ ວ່າຖ້າວ່າເຮົາເທຣດຕາມຕົວນີ້ແບບເປະໆ 100% ເນີ້ຍ ຈະມີກຳໄລບໍ່? ໂອເຄ ກ່ອນໜ້ານີ້ພາດເນາະ ແຕ່ວ່າຕອນນີ້ມັນບອກໃຫ້ເຮົາບາຍຂຶ້ນໄປ. ໂອເຄ ດຽວເຮົາມາປັບເງິນ. ລາຄາຂອງ BTC ຕອນນີ້ຄື ອ້າວ ເຮົາເທຣດຜິດກຣາຟ ສົມພໍແລ້ວ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ເບິ່ງກີ້ນີ້ເບິ່ງຜິດກຣາຟໄປໜ້ອຍໜຶ່ງ ຂໍໂທດເນາະ. ບໍ່ເປັນຫຍັງ ເຮົາຜິດ ກີ້ເຮົາໄປເທຣດໃນກຣາຟຂອງ BNB ຕຸ້ຍຄິດວ່າຕຸ້ຍປ່ຽນໄປທີ່ກຣາຟຂອງ BTC ລະ. ເອົ້າ ດຽວມາເບິ່ງກັນ ຄື BTC ນະ ຕອນນີ້ມັນບອກໃຫ້ເຮົາເຊລຢູ່ເນາະ ມັນຍັງບອກໃຫ້ເຮົາເຊລຢູ່. ດຽວປະມານໃນຊ່ວງຮາວສຸດທ້າຍ ເຮົາຈະຄ່ອຍອອກອໍເດີ ເພາະວ່າຖ້າມັນມີການປ່ຽນແປງບໍ່ ມັນກໍມີເນາະ. ໂອເຄ ໃນຈັງຫວະນີ້ຄືມັນຍັງບອກໃຫ້ເຮົາເຊລຢູ່ ເຫັນບໍ່? ໃນກຣາຟຂອງ BTC ເນາະ ຕໍ່ຈາກທີ່ວ່າ BTC ມັນຈະມີຄຳວ່າເຊລ ຕົວເປັນໜັງສືສີແດງເນີ້ຍ ເຮົາກໍຕາມມັນໄປເລີຍ. ກ່ອນໜ້ານີ້ ໂອ້ໂຫ ເຮົາໄປໃນກຣາຟຂອງ BNB. ດຽວເຮົາມາໃນກຣາຟຂອງ BTC ລະ ເພາະວ່າຕຸ້ຍຕັ້ງໃຈວ່າຈະເທຣດໃນກຣາຟຂອງ BTC ເດ້. ຕຸ້ຍຄິດວ່າ ຕຸ້ຍປ່ຽນກຣາຟໄປ BTC ແລ້ວ ແຕ່ທີ່ຈິງຢູ່ໃນກຣາຟຂອງ BNB ຢູ່. ດຽວມາເບິ່ງກັນ. ແຕ່ຕົວນີ້ເນາະ ເທົ່າທີ່ຕຸ້ຍເທຣດມາ ຖາມວ່າມັນມີພາດບໍ່? ມັນກໍມີເນາະ ເພາະວ່າຄືທີ່ຕຸ້ຍໄດ້ແນະນຳຫຼາຍໆຄົນ ບໍ່ວ່າຈະເປັນເຄື່ອງມື ຫຼືວ່າສິກນໍການຊ່ວຍເທຣດຫຍັງຕ່າງໆເນາະ ມັນອາໄສໃນການທີ່ວ່າວິເຄາະລ່ວງໜ້າເນາະ ວ່າມີໂອກາດທີ່ຈະເປັນຟາກໃດ. ສະນັ້ນໃນການທີ່ມັນບອກຊື້ບອກຂາຍຫຍັງຕ່າງໆນີ້ນະ ມັນກໍບໍ່ໄດ້ເປັນໄປຕາມນັ້ນ 100%. ສະນັ້ນເນາະ ມີໂອກາດທີ່ມັນຈະພາດໄດ້ຄືກັນ. ໂອເຄ ໃນຈຸດນີ້ ມັນຍັງບອກໃຫ້ເຮົາເຊລຢູ່ເນາະ ຍັງບອກໃຫ້ເຮົາເຊລຢູ່. ສະນັ້ນເຮົາກໍຕາມເຊລມັນໄປ. ເຊິ່ງຕົ້ນທຶນທີ່ຕຸ້ຍໃຊ້ເນາະ ກະຄ່ອນຂ້າງວ່າຈະຫຼາຍໃນລະດັບໜຶ່ງເນາະ ເພາະວ່າຕຸ້ຍໃຊ້ໃນຕົ້ນທຶນກະ 2,000 ກວ່າ. ດຽວເຮົາເບິ່ງກັນໃນຈຸດນີ້ເນາະ. ໂອ້ໂຫ ມາເບິ່ງກັນວ່າມັນຈະດັນລາຄາລົງມາໄດ້ບໍ່ເນາະ. ພະຍາຍາມຈະດັນລາຄາລົງມາແບບເນີ້ຍ. ໄມ້ນີ້ຖືວ່າເປັນໄມ້ຄູນເງິນໃນອໍເດີທີສາມແມ່ນບໍ່? ອໍເດີແລກໄປພາດ ແຕ່ພາດໃນກຣາຟຂອງ BNB. ອໍເດີທີສອງມາໃນກຣາຟຂອງ BTC ພາດເນາະ. ແຕ່ເອົາມາໃນອໍເດີທີສາມ ເຮົາເທຣດຕາມມັນໄປກໍວິນແມ່ນບໍ່? ຫຼັງຈາກທີ່ວິນແລ້ວເນາະ ຕຸ້ຍຈະກັບມາເດີນເງິນຢູ່ທີ່ 60 ດອນ ເພາະວ່າງົບຂອງຕຸ້ຍເນາະຢູ່ທີ່ 2,280. ແລະ ການເດີນເງິນຢູ່ທີ່ 60 ດອນນີ້ກໍຖືວ່າບໍ່ໄດ້ສູງເກີນໄປເນາະ ອີງໃສ່ກັບຕົ້ນທຶນຂອງເຮົາ ທີ່ເຮົາຍອມຮັບຄວາມສ່ຽງໄດ້. ໂອເຄ ໃນກຣາຟຂອງ BTC ຕອນນີ້ກໍຄືຍັງບອກໃຫ້ເຮົາເຊລຢູ່ ຍັງບອກໃຫ້ເຮົາເຊລຢູ່. ຕອນນີ້ຄືຜ່ານໄປແລ້ວເນາະ 4 ນາທີໃນການເທຣດຂອງເຮົາ. ຖ້າເຮົາອອກທຸກອໍເດີເນາະ 10 ນາທີກໍປະມານຢູ່ 10 ອໍເດີ. ແຕ່ຖ້າວ່າເຮົາບໍ່ໄດ້ອອກທຸກອໍເດີເນາະ ຕະຫຼາດ ຫຼືວ່າສິກນໍຂອງເຮົາບໍ່ໄດ້ບອກທຸກອໍເດີເນີ້ຍ ອາດຈະບໍ່ອອກເຖິງນັ້ນ. ເອົາ ດຽວເບິ່ງກັນວ່າອໍເດີນີ້ຈະລົງມາຕາມສັນຍານບໍ່. ແຕ່ວ່າຈັງຫວະນີ້ກໍຄືຕະຫຼາດເລີ່ມຈະນິ່ງພຸ້ນເນາະ. ເອົາ ດຽວເບິ່ງກັນ. ໂອ້ໂຫ ແບບເປັນຂຽວນ້ອຍໆເນາະ ຂຽວແບບນ້ອຍເລີຍລະ ແຕ່ວ່າມັນກະປິດຂຽວ. ໃນເມື່ອເຮົາກົດຂາຍ ມັນປິດເປັນຂຽວນ້ອຍຫຼືໃຫຍ່ ເຮົາກະຈະຂາດທຶນຄືກັນ. ມາ ໂອເຄ BTC ປ່ຽນຟາກເນາະ ມັນຈະມາຟາກຊື້ລະ. ກີ້ເປັນຂາຍຢູ່ ແຕ່ວ່າຕອນນີ້ຄືມັນມາທີ່ຝັ່ງຊື້. ດຽວເຮົາໄປຕໍ່ເນາະ ດຽວເຮົາມາເບິ່ງກັນໃນຈຸດນີ້. ຖ້າຫາກວ່າ BTC ມັນຍັງບອກໃຫ້ເຮົາຊື້ຢູ່ຈຸດນີ້ນະ ໂອເຄ ຈັດໄປ ຊື້ໄປເລີຍເນາະ. ເພາະວ່າໃນທີ່ວ່າ ເຫັນບໍ່ ມັນຍັງບອກໃຫ້ເຮົາບາຍຢູ່ ສັນຍານຍັງບາຍຢູ່ ຊັ້ນເຮົາກໍຕາມບາຍຂຶ້ນໄປ. ດຽວຫຍໍ້ເຂົ້າໄປເບິ່ງກຣາຟໃກ້ໆເນາະ. ຖ້າ BTC ຖ້າວ່າກຣາຟມັນນິ່ງເນຍ ເຮົາຈະບໍ່ໄດ້ເຫັນການເຄື່ອນທີ່ຂອງມັນຊັດເຈນ, ແຕ່ຖ້າວ່າ ໂອເຄ ເຮົາຫຍໍ້ເຂົ້າໄປໃກ້ເນຍ ມັນຈະເຫັນ. ດຽວເບິ່ງນະ ມັນເຄື່ອນທີ່ຢູ່ໜຶ່ງຈັງຫວະ ເຫັນບໍ່? ມັນ ໂອ້ໂຫ ໄປແລ້ວເນາະ ໄປແລ້ວ ຖືວ່າຂຶ້ນໄປ. ເອົ້າ ໂອ້ໂຫ ໂອເຄ ຖືວ່າພາດໄປແລ້ວສອງໄມ້ ເຫັນບໍ່? ນີ້ລະ ດຽວມາເບິ່ງນຳກັນເຖິງຄວາມເປັນຈິງເນາະ ມັນມີໂອກາດຊະນະຫຼາຍນ້ອຍສ່ຳໃດ, ແຕ່ເຮົາຕ້ອງອາໄສໃນການຄູນເງິນນຳ ມາຕິງເກວເຂົ້າໄປນຳ. ພາດສອງ ວິນໜຶ່ງ ແລ້ວກໍມາພາດອີກສອງ. ອໍເດີນີ້ປັບເງິນເລີຍເນາະ ເຮົາຈະອອກທຸກໄມ້ໃນຈຸດທີ່ມັນບອກ ອອກທຸກໄມ້ໃນຈຸດທີ່ມັນບອກເດີ. ໂອເຄ ໃນອໍເດີນີ້ເຫັນບໍ່ ມັນເປັນໜັງສືສີເຫຼືອງນີ້ກໍຄືມັນບໍ່ຊັດເຈນ ສະນັ້ນເຮົາກໍເລີຍບໍ່ອອກ. ຄືທີ່ຕຸ້ຍບອກໄປວ່າຈະອອກອໍເດີໃນສະເພາະທີ່ມັນບອກຊື້ ຫຼື ບອກຂາຍທີ່ມັນຊັດເຈນເທົ່ານັ້ນທີ່ຈະອອກ. ຕອນນີ້ກໍຜ່ານເວລາໄປປະມານຢູ່ 6 ນາທີແລ້ວເນາະ ປະມານ 6 ນາທີ. ເອົາ ດຽວເບິ່ງກັນ ແຕ່ເຮົາອອກໄປແລ້ວກໍຄືຫ້າອໍເດີ ຫ້າອໍເດີ. ແຕ່ວ່າຕອນນີ້ເນາະ ຊົ່ວໂມງນີ້ກໍຖືວ່າບໍ່ຄ່ອຍຕອບໂຈດເນາະ ວິນໄມ້ດຽວ ແລ້ວກໍພາດສອງ ວິນໜຶ່ງ ແລ້ວກໍພາດອີກສອງ. ດຽວເບິ່ງກັນໃນຈຸດນີ້ BTC ກໍຖືວ່າມັນໃຫ້ສັນຍານມາເປັນທີ່ຮຽບຮ້ອຍ ນັ້ນກໍຄືໃຫ້ສັນຍານໄປທີ່ຝັ່ງບາຍ. ດຽວເຮົາມາເບິ່ງກັນໃນຊ່ວງຈັງຫວະສຸດທ້າຍນະວ່າ BTC ມັນຍັງຂຶ້ນບາຍແບບນີ້ບໍ່? ຖ້າໂອເຄ ມັນຍັງຂຶ້ນສັນຍານບາຍຢູ່ ເຮົາຈະຕາມບາຍໄປ. ໂອເຄ ຈັດໄປເລີຍເນາະ ຕາມມັນໄປ ຕາມສັນຍານທີ່ມັນເອີ້ນມາເນາະ ກໍຄືຝັ່ງຊື້ນັ້ນເອງ. ເອົາ ດຽວເບິ່ງກັນໄມ້ນີ້ເນາະວ່າກຣາຟມັນຈະຂຶ້ນໄປໄດ້ບໍ່ ຕາມສັນຍານ ຕາມສິກນອລທີ່ມັນເອີ້ນມາ. ຖາມວ່າອໍເດີນີ້ເນາະ ມີໂອກາດຂຶ້ນບໍ່? ຖ້າຫາກວ່າໃນແນວທາງການທີ່ວ່າເຮົາເບິ່ງຈາກອິນດິເຄເຕີເນາະ ອິນດິເຄເຕີກະທີ່ວ່າຈະຊີ້ຂຶ້ນໄປແລ້ວ ສຳລັບ Moving Average ທີ່ຕຸ້ຍໃຊ້. ແຕ່ໃນຄັ້ງນີ້ ຄືທີ່ບອກວ່າຕຸ້ຍຈະເທຣດຕາມສິກນອລ ສັນຍານຊ່ວຍເທຣດເນຍ 100% ຕຸ້ຍຈະບໍ່ໄດ້ເທຣດຕາມອິນດິເຄເຕີທີ່ຕຸ້ຍໃຊ້ເນາະ. ເຫັນບໍ່? ກະວິນ. ແຕ່ວ່າຫຼັກໆເນາະ ຄົນຕ້ອງໃຊ້ຄວບຄູ່ກັບການບໍລິຫານທຶນ ການບໍລິຫານທຶນໄປນຳ. ມາ ດຽວເຮົາມາໄປຕໍ່ເນາະ ໃນຈຸດນີ້ ມັນຍັງບອກໃຫ້ເຮົາບາຍຢູ່ ເຫັນບໍ່? ສັງເກດເບິ່ງເນາະ ໃນ BTC ທາງຫຼັງຂອງ BTC ຍັງບອກໃຫ້ເຮົາບາຍຢູ່ ສະນັ້ນຕາມບາຍໄປອີກໜຶ່ງຄັ້ງ. ດຽວເຮົາເບິ່ງກັນ. ໂອ້ໂຫ ຖ້າວ່າທຽບຈາກລາຄານີ້ ລາຄາເລີ່ມຈະດັນລາຄາຂຶ້ນໄປ. ດຽວເບິ່ງກັນວ່າຈຸດນີ້ເນາະ ມັນຈະຂຶ້ນໄປຕໍ່ໄດ້ບໍ່? ກ່ອນໜ້ານີ້ເຮົາໄປແລ້ວຫົກໄມ້ ເຫັນບໍ່? ພາດສີ່ ວິນສອງ ແຕ່ວ່າກະຖືວ່າມີກຳໄລຢູ່ເນາະ. ເປັນຫຍັງຄືວ່າມີກຳໄລ? ເບິ່ງທີ່ວ່າການເດີນເງິນເນາະ ເພາະຕຸ້ຍໃຊ້ຫຼັກການໃນການມາຕິງເກວ ການຄູນເງິນຄູນສອງຂຶ້ນໄປເລີຍ ໃນອໍເດີທີ່ເຮົາພາດ. ໂອເຄ ສວຍ ເຫັນບໍ່? ຖືວ່າວິນມາ ເຫຼືອອີກໜຶ່ງອໍເດີເນາະ ເຫຼືອອີກໜຶ່ງອໍເດີ ເພາະຕອນນີ້ຄື 12 ໂມງ 14 ນາທີລະ ເພາະເຮົາເລີ່ມເທຣດກໍຄື 12 ໂມງ 4 ນາທີ ສະນັ້ນເຮົາເທຣດ 10 ນາທີ ອີກໜຶ່ງອໍເດີ. ດຽວເບິ່ງກັນ ອໍເດີນີ້ວ່າຈະວິນບໍ່? ໃນ BTC ກໍຖືວ່າມັນຍັງບອກ ກໍຄືສັນຍານຊື້ເນາະ ຍັງບອກໄປທີ່ຝັ່ງບາຍຢູ່. ເຮົາຈະຕາມໄປທີ່ຝັ່ງບາຍອີກໜຶ່ງຄັ້ງໃນຈຸດນີ້. ຖ້າໂອເຄ ອໍເດີນີ້ອອກໄປ ກໍຖືວ່າເຮົາເທຣດຄົບ 10 ນາທີເລີຍ ແລ້ວເບິ່ງຜົນກັນວ່າມັນຈະໄດ້ກຳໄລຫຼາຍນ້ອຍສ່ຳໃດ ໃນການເທຣດໃນຄັ້ງນີ້ເນາະ ໂດຍການໃຊ້ສິກນອລໃນການເທ ເທຣດຕາມມັນໂດຍ 100% ເລີຍ ໂດຍທີ່ເຮົາບໍ່ຕ້ອງອາໄສໃນການວິເຄາະກຣາຟຫຍັງເລີຍ. ໂອເຄ ຖືວ່າພະຍາຍາມຂຶ້ນໄປເນາະ ດັນລາຄາຂຶ້ນໄປແລ້ວນະຕອນນີ້. ໂອ້ໂຫ ແບບນີ້ນີ້ກິນງາມເລີຍເນາະ ຖືວ່າສິກນໍຂອງເຮົານີ້ຄ່ອນຂ້າງວ່າຈະໄດ້ຜົນ. ເຖິງແມ່ນເຮົາອາດຈະບໍ່ໄດ້ວິນທຸກໄມ້ ແຕ່ເຮົາອາໄສໃນການບໍລິຫານເງິນເຂົ້າມາຊ່ວຍເນາະ ເພາະວ່າເຮົາຈະໃຊ້ສິກນໍ ຫຼືວ່າການເທຣດ ການວິເຄາະເອງ ປັດໄຈສຳຄັນບໍ່ແພ້ກວ່າເທັກນິກ ຫຼືວ່າອື່ນໆ ນັ້ນກໍຄືໃນເລື່ອງຂອງການ money management ການຈັດສັນພອດຂອງເຮົາ. ລວມໆແລ້ວເນາະ ກຳໄລ 220 USDT ໃນການເທຣດ 10 ນາທີ. 10 ນາທີນີ້ຕຸ້ຍອອກຢູ່ທີ່ ແມ່ນບໍ່ ເລີ່ມອອກ 12 ໂມງ 4 ນາທີ 12 ໂມງ 6 ນາທີ 12 ໂມງ 7 ນາທີ 12 ໂມງ 8 ນາທີ 12 ໂມງ 9 ນາທີ ແລ້ວກະ 11 12 ອອກໄປຢູ່ ສອງ ສີ່ ຫົກ ແປດໄມ້ເນາະ ອອກໄປທັງໝົດຢູ່ແປດໄມ້ໃນການເທຣດໃນຄັ້ງນີ້. ແຕ່ວ່າໃຊ້ເວລາໃນການເບິ່ງຕະຫຼາດເນີ້ຍ 10 ນາທີ. ອັນນີ້ຄືຜົນລັບທີ່ໄດ້ໂດຍການເທຣດຕາມສິກນໍ ຫຼືວ່າສັນຍານຊ່ວຍເທຣດເລີຍ. ສະນັ້ນເນາະ ຄລິບນີ້ຕຸ້ຍບອກເລີຍວ່າເປັນກໍລະນີສຶກສາທີ່ວ່າ ໂອເຄ ໃຜທີ່ຢາກຈະນຳໃຊ້ເນາະ ແລ້ວຍັງບໍ່ໝັ້ນໃຈເຖິງປະສິດທິພາບຂອງມັນ ກໍສາມາດທີ່ຈະເບິ່ງຄລິບຂອງຕຸ້ຍເປັນກໍລະນີສຶກສາໄດ້ເນາະ ໃຫ້ທຸກຄົນໄດ້ເຫັນເຖິງຄວາມເປັນຈິງເລີຍ ວ່າມັນມີໄດ້ມີເສຍແບບໃດແດ່. ກໍແນ່ນອນເນາະ ມັນກໍມີພາດຢູ່ເປັນເລື່ອງປົກກະຕິ. ອັດຕາຊະນະນີ້ຖ້າທຽບກໍຄື 50-50 ເນາະ ໃນຮອບນີ້ທີ່ຕຸ້ຍເທຣດ. ສຳລັບໃຜທີ່ຢາກຈະໃຊ້ກໍສາມາດນຳໃຊ້ໄດ້ເນາະ ຫຼືວ່າ ໂອເຄ ບໍ່ຮູ້ວິທີການນຳໃຊ້ ຫຼືຢາກຈະປຶກສາອີ່ຫຍັງຕ່າງໆເນາະ ເລື່ອງການເທຣດ ທຸກຄົນກໍສາມາດຈະທັກມາປຶກສາຕຸ້ຍໄດ້ ບໍ່ວ່າຈະທາງເຟສບຸກບໍ ວັອດແອັບບໍ ກໍສາມາດຈະທັກມາປຶກສາຕຸ້ຍໄດ້ຕະຫຼອດເນາະ. ໂອເຄ ຄືເຊັ່ນເກົ່າເຊັ່ນເຄີຍເນາະ ກ່ອນທີ່ຈະຈາກກັນໄປໃນຄລິບນີ້ ຢ່າລືມເນາະ ຝາກທຸກຄົນກົດໄລ ກົດຕິດຕາມຊ່ອງຢູທູບຂອງຕຸ້ຍແດ່ ເພື່ອເປັນກຳລັງໃຈໃນການເຮັດຄລິບ ໃນການມາແບ່ງປັນເທັກນິກ ຫຼືວິທີການໃນການເທຣດ ທຳກຳໄລຈາກຕະຫຼາດໃຫ້ກັບທຸກຄົນໄດ້ເອົາໄປປັບໃຊ້ນຳກັນ. ແລະຢ່າລືມເນາະ ບໍ່ວ່າການເທຣດ ຫຼືການລົງທຶນຫຍັງກໍແລ້ວແຕ່ ລ້ວນແລ້ວແຕ່ມີຄວາມສ່ຽງ ຢູ່ທີ່ວ່າສ່ຽງຫຼາຍ ຫຼືສ່ຽງໜ້ອຍໃນສິ່ງທີ່ເຮົາເຮັດ. ສະນັ້ນເນາະ ກ່ອນທີ່ເຮົາຈະຕັດສິນໃຈລົງທຶນ ຫຼືວ່າເຮັດສິ່ງໃດສິ່ງໜຶ່ງ ເຮົາຕ້ອງຄຳນຶງເຖິງຄວາມສ່ຽງທີ່ຕາມມາວ່າ ໂອເຄ ເຮົາຍອມຮັບຄວາມສ່ຽງໄດ້ບໍ່? ຖ້າວ່າເຮົາຍອມຮັບຄວາມສ່ຽງໄດ້ ເຮົາຈຶ່ງຕັດສິນໃຈລົງມືເຮັດ. ໂອເຄ ເຮົາຍອມຮັບຄວາມສ່ຽງບໍ່ໄດ້ ກໍຄືເຮົາໄປຫາສິ່ງອື່ນເຮັດເນາະ. ໂອເຄ ສຳລັບຄລິບນີ້ ບາຍບາຍ ຮອນດ້າ ດຽວພົບກັນໃໝ່ໃນຄລິບຕໍ່ໄປ.